ເປັນຫຍັງດອກເນາະ ເບິ່ງ ອອກເດີ ວ້າ ເຊົາໄປ ດຽວ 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 ຖືວ່າໃຊ້ກຳລັງ ເສົາມາຫາແລ້ວ ອອກຕິເລີຍເນາະ ນີ້ ນີ້ ເສົາ ນີ້ເນາະ ເສົາເລີຍ ອອກເລີຍ ແມ່ນ ອອກກ່ອນເອື້ອຍ ຈັບດີເດີ ເຄິ່ງໄດ້ ເອົາອອກເລີຍທີນີ້ ມັນຈະ ເອົາອອກແຕ່ຫີນ ນີ້ຫີນ ບໍ່ອອກບໍ່ໄດ້ດອກເນາະ ມັນງັດກັບເປັນຄືເກົ່າອີກ ຕົວໃດ ງັດກັບ ມາທີ່ບ້ານນ້ອງເດີມນະພີ່ນ້ອງ ມື້ນີ້ທີມງານກະມາມ້າງເຮືອນຄົວນ້ອງເດີມ ແລ້ວກະຊິເຮັດໃໝ່ແຫຼະ ຄົບເນາະທີມງານ. ສະບາຍດີນ້ອງເດີມ. ສະບາຍດີເດີທຸກຄົນ. ໂດຍ ສະບາຍດີອີກຄັ້ງເດີອ້າຍຝົນ. ໂດຍ ໂດຍ ເຫັນລະ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ ສະບາຍດີ. ໂດຍ ໄປ ເອົາມາ ໃຫ້ຊິໄປອັບເດດພຸ້ນ. ໂດຍ ປ້າ ບໍ່ເຈັບ ຫ້ອຍ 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 ໂອ້ ໂດຍ ສະບາຍດີເດີ ກະຢ່າ ສະບາຍດີທີມງານ. ສະບາຍດີ ສະບາຍດີເດີ ສະບາຍດີເອື້ອຍ ຄົບ ເຫຼືອແຕ່ເບົາຕູນເນາະ ເບົາຕູນກະອອກຈາກບ້ານບໍ່ໄດ້ພີ່ນ້ອງ ຄາລຳບ້ານທາງເບົາຕູນກໍໄດ້ ຄາລຳບ້ານ. ບໍ່ເຈັບເຮັດແລ້ວ ເຈົ້າຢຸດ. ປັບຕົວນັ້ນອີກ ຫ້ອງນ້ຳ ເອົາ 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 ຮະ ເອົາເນັບໄປ ເອົາເດ້ ແມ່ນ ຊິເນັບເບິດທຸກຄົນມັນກໍເປັນໄປບໍ່ໄດ້ແລ້ວ ຕົວນີ້ວ່າ ຊິເບິ່ງສີມືບໍ່ເຈັບກ່ອນມື້ນີ້ ລະວັງຖືກຫ້ອງນ້ຳ. ຄືບໍ່ໝາກອັນນີ້ກ່ອນ? ມາ ມາ ຊິຊ່ອຍ ຈັບເດີ. ໝາກອັນນີ້ອອກກ່ອນກໍໄດ້. ບໍ່ເປັນຫຍັງ ໝາກຈັ່ງຊີ້ ຈັກໜ້ອຍນີ້ ເບີການມີຈັບ ທາງນີ້ ດຳເລີຍ ຮະ ໃສ່ເປັນດຳ ດຳ ອັນນີ້ດຳ ໝາກເທື່ອລະໜ້ອຍກໍເອົາຕົວນີ້ໃສ່ຜ້າອີຫຍັງ ຜ້າມີດອີຫຍັງ ສະບາຍດີເດີອ້າຍເດີ ຫຼາຍຄົນໜ້າຈະບໍ່ຮູ້ຜູ້ໃດເດ້ ໃສ່ປົກໜ້າປິດຕາຫັ້ນ. ສະບາຍດີນ້ອງເດັ່ນ ນ້ອງເດັ່ນເນາະ ບໍ່ແມ່ນ ຖືວ່າບໍ່ຝົນກໍຄັ້ງແລກໄດ້ເຫັນນ້ອງເພິ່ນ ມາຫານ້ອງເດີມແຕ່ເທື່ອກໍບໍ່ເຫັນທາງນ້ອງ ໄປເຮັດວຽກພຸ້ນແຫຼະ ໄປທຳງານ. ຖອຍໄດ້ຢູ່ ກະໄດ້ຖອຍຫ້ອງນ້ຳຢູ່ ຢູ່ ບໍ່ເຊື່ອລົງທາງຂ້າງເອົານະ ນີ້ທາງຂ້າງເມືອງນີ້ນະ ບໍ່ ໄດ້ບໍ່ ໝາກອັນນີ້ອອກກ່ອນກໍໄດ້ ຕົວໃດ ໝາກພວກນີ້ອອກກໍໄດ້ ມັນຊິບໍ່ຢູ່ຫັ້ນຕິ ຕົວນີ້ຢູ່ບໍ່? ຢູ່ບໍ່? ເອີ ຊິບໍ່ຢູ່ ຢ້ານແທ້ ຄົນມັນບໍ່ເຄີຍເດ້. ເອົາເດີ ລອງເດີ. ໂອ້ຍ ຄືມັນຊິໄປວະ? ໃຈເຢັນ ໃຈເຢັນ. ບໍ່ ເສັດກໍເລີຍ ຄືມັນຊິໄປບໍ່ຝົນ? ນີ້ເຈົ້າເບິ່ງເດີ ລອງເບິ່ງນີ້ກ່ອນຕິ. ບໍ່ໄຫວແລ້ວ ນີ້ໆ ບ່ອນນີ້ອີກ ລະວັງເດີ ບັດນີ້. ປັບ ປັບ ກຳລັງເບິດບໍ່? ກຳລັງເບິດບໍ່? ໄດ້ບໍ່? ເອົ້າ ເພີ່ມກຳລັງ ບໍ່ເຈັບ ເພີ່ມກຳລັງ ໄດ້ເດີ. ໂອ້ ເບິດແລ້ວ ຕົວນັ້ນກໍໄດ້. ອັນນີ້ໄດ້ M100 ພໍໄດ້ແລ້ວ ເພາະຢ້ານມັນລົ້ມຫັ້ນນະ. ຢື້ອເອົາໄວ້ລຳ ບໍ່ລົ້ມ ບໍ່ລົ້ມບໍ່? ບໍ່ ແນວຕົວນີ້ຍັງ ໂອເຄ ຢ່າຕົວະຂ້ອຍເດີອ້າຍ ເຫັນວ່າເຈົ້າ ມັນໄປບໍ່ ໜ້ອຍໜຶ່ງໄປບໍ່? ບໍ່ ມັນບໍ່ໄປນະ ທາງເລີຍນະ. ບໍ່ຝົນ ເອົາ ຊິຖ່າຍໃຫ້ ຖ່າຍບ່ອນແຈ້ງໆນີ້ ຖ່າຍເບິ່ງ ຄືເຈົ້າຖ່າຍແຫຼະ. ມັນຂາບໍ່ຈັກເນາະ ຂ້ອຍກຳລັງເບິດເລີຍ ທາງນີ້ບໍ່ມີກຳລັງ. ໂອ້ ປັດໂທ້ ທຳອິດຫັ້ນແຫຼະ ບໍ່ເຈັບທຳອິດກໍຄືຢູ່ ເມື່ອຍເດ້ ມັນຈັກໜັກເລີຍພີ່ນ້ອງ. ຕໍ່ແຮງງານ ເບົາເຈັບຕໍ່ ຈະໄດ້ອີກນ້ອງເດັ່ນ ຈະໄດ້ອີກ ທັງຈະໄດ້ອີກ ນີ້ບໍ່? ທາງຂ້າງນີ້ບໍ່? ບໍ່ຟ້າວ ບໍ່ຟ້າວ ໃຫ້ມັນເຄິ່ງຕົວນີ້ຊະ. ໂອ້ ຍໍແຂນກໍບໍ່ຂຶ້ນເລີຍ ອ້າຍ ທາງເລີຍ ທາງຕົວນີ້ບໍ່? ຕົວນີ້ອີກ ບໍ່ ນັ້ນຫຼັງຄາເທິງ ນີ້ບໍ່? ອອກບໍ່ເຈັບ ບໍ່ຟ້າວ ບໍ່ຟ້າວ ໃຫ້ມັນຈັບຊະຕົວນີ້ ນີ້ ບໍ່ ຕົວນີ້ ບໍ່ໄປດອກ ມັນຈັບຕົວນີ້ ທາງອອກໄດ້ ໃບພັດນີ້ແຫຼະມັນຈັບ ເບິ່ງຊິລົງໄປເດີ ມັນສ່ຽງໜ້ອຍໜຶ່ງ ແຕ່ບໍ່ຝົນບໍ່ຮູ້ຄືກັນນີ້ ຊິໝາງຕົວໃດ ບໍ່ ເອົາຕົວ ນີ້ເນາະ ສ້າງເກົ່າ ໂອ້ຍ ເປັນຕາຢ້ານແທ້ ອອກເດີ. ອັນນີ້ນີ້ ໂອ້ຍ ເປັນຕາຢ້ານນະ ທັງ ເອົາ ເວົ້າເລື່ອງໝາງຖະໜັດ ທີມງານນີ້ເຮັດນີ້ບໍ່ເປັນ ໝາງມັນເປັນ ທຳລາຍ ກອກນີ້ດັງກໍເປັນ ກອກໄດ້ເລີຍ ມັນເຕັ້ນລະໄປ ເຮັດກໍເປັນ ໝາງກໍເປັນ ບໍ່ໄດ້. ນີ້ມັນ ໂຈນນີ້ເຫລອ? ງັດເລີຍ. ບໍ່ນາ ເຈົ້າຍຸຕົວເທິງກໍໄດ້ ບໍ່ຝົນ. ບໍ່ ບໍ່ ເຈົ້າຍຸເບື້ອງນີ້ ເບື້ອງນີ້ໄປພຸ້ນ ເບື້ອງນີ້ໄປພຸ້ນນີ້ນະ. ນີ້ບໍ່? ແມ່ນ ມັນຂັດອັນນີ້ກ່ອນ. ບໍ່ ບໍ່ຂັດ ບໍ່ຂັດ. ເອົາຂຶ້ນ ອອກອ້າຍ ອ້າຍຄົນຫຼໍ່ອອກ ໄມ້ບໍ່ຮູ້ວ່າພີ່ນ້ອງຫຼືມິດ. ເຈັບຍອດ ລອງໂລດແຫຼະ ສຸດຍອດ ເອົາໄປສ້າງສານ. ອ້າວ ໃຫ້ເຂົາສ້າງ. ເຮືອນຄົວນ້ອງເກັບໄປໄວ້ໃສ? ມັນຍາກລະ ເອົາໂຕນີ້ອອກກ່ອນ ນີ້ ເອົາໄມ້ແປ້ນອອກກ່ອນກໍໄດ້. ອອກໂຕນັ້ນກ່ອນ. ໂອເຄ ອອກເລີຍບໍ່ມິກ. ຈັບເລີຍ ຈັບເລີຍ ບໍ່ທັງກໍໄດ້ ຈັບບິດເລີຍ. ຈັບຊ່ອຍນະ. ເອົາ ດຶງ ເຄາະໜ້ອຍໜຶ່ງ. ຖ່າຍແລ້ວ. ໜັກເລີຍ. ເອົາມັນລົງໄປ ບໍ່ຈັກສາວ ເອົາອອກ ມັນຈັ່ງເອົາລົງ. ເອົາອອກອັນນີ້ເບິດເນາະ. ໂອ້ໂຫ ມັນເອົາແຕ່ມັນບໍ່ທັນ. ລະວັງເດີ ລະວັງເດີ. ຄ່ອຍໄດ້ບໍ່ມິກ. ວ່າບໍ່ມິກ. ຄາວນີ້ແລ້ວເຮົາແຮງຢ້ານຂະໜາດ. ບໍ່ ມັນບໍ່ມີຕົວຈັບເດ້ ຕົວນັ້ນເດ້ ເບິດເດ້ ຕົວເຄິ່ງເດ້. ຄັນບໍ່ກໍເອົາຕົວກາງຫັ້ນກ່ອນກໍໄດ້ ທັງຂ້າງ. ໃກ້ລະ ໃກ້ລະ. ເອົາຂຶ້ນໄດ້. ເຈົ້າກຽມແລ່ນໄປເບື້ອງນັ້ນເດີ ເດ້ໆ ມັນຊິອັນນັ້ນເຈົ້າ. ຄຶ່ງເລີຍເດີ. ຄ່ອຍໆເດີ. ທ່າທາງກັນ. ເອົາເດີ ທາງນັ້ນເດີ. ລູກມັນ ບໍ່ຖືກທ່າໄດ້ຂ້ອຍນີ້ແນວນີ້ ຈະໄດ້ວ່າແລ່ນ. ນີ້ເບື້ອງນີ້ອີກໜຶ່ງ ເອີຍ ຫ້ອຍໆ ຢ່າ ເຈັບດ້ວຍ ຈັບ. ໂອ້ຍ ຈັບກ້ອງກຳລັງຊິປົບ ທັງເລີຍບໍ່? ຈັບກ້ອງກະຊິປົບນຳເລີຍໄດ ທັງເລີຍ ເອົາເລີຍ ສອງບາດນີ້ອອກເລີຍ ນະ. ໂອ້ ບາດດຽວ ໄປບາດນີ້ ເກີນຄາດເນາະ. ເກັບບາດນີ້ ເທົ່ານັ້ນອີກ. ເກີນຄາດ ບາດດຽວ. ຂາດບາດດຽວເລີຍບໍ່? ຂາດໄວ້ສອງບາດ. ແລ້ວກໍເອົາໄມ້ແປ້ນອອກບາດນີ້ ແປ້ນອອກ. ໄມ້ແປ້ນອອກເລີຍບໍ່ຝົນ? ບໍ່ ບໍ່. ເອົາຫົວໃຈ. ເອົາເດີ ຄ້ອນຕີເອົາ ບໍ່ຝົນ ມີບໍ່? ນີ້ນະ ນີ້ງັດເອົານີ້ນະ ມັນບໍ່ໄດ້ດອກຄ້ອນຕີ ນີ້ບ່ອນນີ້ເຫຼັກຕະປູ ເອີຍ. ເອົາເຂົ້າເລິກໆ ເອີ ມັນຈັ່ງບໍ່ແຕກ. ປາກມັນບໍ່ເຈັບນີ້ ຢືມຂອງເຂົາມາແຕ່ບ້ານ ເຈົ້າໜ້າເສຍພໍດີແລ້ວ. ສຽງເດີ ສຽງເດີ ແຄ່ນັ້ນແຫຼະ ສຽງບ້າງ. ບໍ່ຟ້າວງັດກໍໄດ້ ອ້າຍຄົນຫຼໍ່ ປາກຢ້ານມັນຊິລົ້ມມັນນະ ມັນບໍ່ມີຕົວເຄິ່ງນະ. ເອົາແປ້ນອອກເລີຍ. ໄມ້ງັດມຶງຍາວະ ຈັ່ງວ່າເຕະຫາເອົາຕົວນີ້. ໂອ້ ສະແດງວ່າໄປມ້ຽນຢູ່ນີ້ໄມ້ ແມ່ນ. ປາໂທ້. ໝໍ້ແຫກແຕກກະໂປະ. ໝໍ້ແຫກແຕກກະໂປະ ອັນນີ້ເບິດ ສັງກະສີ ສັງກະສີນີ້ ນີ້ເຮັດສວນຫຼັງຄົວໄດ້ ສວນຜັກອີ່ຫຍັງນີ້ແອ້ມໄດ້ຢູ່ ເຮັດສວນຜັກສວນຫຍ້າ ຄົນດຸຄົນໝັ່ນໄດ້ເບິດ. ວ້າ. ນີ້ນະ. ລະວັງເດີ ຕະໜຸດເດ້. ໄປເນາະ ບ່າວວິ. ນ້ອງເດັ່ນເດ້ ລະມັດລະວັງ. ໃກ້ມາ ມັນກໍສາຍຟ້າ. ບ່າວຝົນ ບັດເຮັດວຽກຈັ່ງໃສ່ເສື້ອ ຄັກເນາະ. ມັນຮ້ອນ ບາງຢາກໍຊິເຈັບເບິດເລີຍປີກໍມາ. ຖ່າຍເດີທີມງານເດີ ຖ່າຍຄລິບເດີ ຂີ້ຫຼ້າຍຄົນລະຄລິບຊະ ພໍໄດ້ມີຄລິບລົງ. ເອົາເກັບມາໄວ້ມື້ໜ້າຊະ ເພາະວ່າ ຄລິບບໍ່ທັນລົງຊ້ຳພີ່ນ້ອງ ຄລິບນ້ອງໃໝ່ກໍໄດ້ ໂທລະສັບບໍ່ຮູ້ວ່າເປັນຫຍັງ ມັນຕໍ່ລົດບໍ່ໄດ້ ແຕ່ເຊົ້າແລ້ວບໍ່ທັນໄດ້ລົງພໍຄລິບ. ໃກ້ແລ້ວພີ່ນ້ອງ ເຮັດ ເຈົ້າຢາກໄດ້ໄຮໄລຢູ່ໃສ ບໍ່ມີແລ້ວ ບໍ່ນາ ໄຮໄລອີກ. ໂອ້ ບ່າວມິກ ອ້າຍຄົນຫຼໍ່ມາຊ່ອຍຕະຫຼອດເນາະ ຍາມໃດກໍໄດ້. ໂອ້ ໂອ້ ມື້ນີ້ບໍ່ໄດ້ໄປໃສບໍ່? ໄປສີມັນຕອນເຊົ້າ. ເອົາໄປສີມັນ ເດ້ໂຕໃຫຍ່ ໂຕໃດ? ເລັກ ຈັກສອບຈະໄດ້ກາເຟ ຈະໄປສີ ເຂົ້ານະ ໄປຊ່ວຍເຂົ້າ ມັນບໍ່? ໄປສີມັນ ໂດຍ ໂດຍ ເອົາສີກະສີຊະ ທາງນີ້ກາເຟ ທາງນີ້ມັນ ໄດ້ຍິນສຸດທ້າຍວ່າສີ. ຢ່າເດ້ ຕົວນັ້ນຖືກກ້ອງຢູ່ເອງ ຈຸດບໍ່ຮູ້ໃຜເປັນໃຜ ບໍ່ຮູ້ວ່າແມ່ນບໍ່ຝົນບໍ່ນັ້ນ ແປງລ່າງເບິດພີ່ນ້ອງ. ເອົາຊ່ຳ 20 ປາຍ 25 ພໍລະ ໂດຍ 15 ນາທີ 15 ແລ້ວບໍ່ຕົວນີ້ ໂດຍ ໃກ້ແລ້ວ ສູ້ໆ ມາງເລີຍ. ໄດ້ຍິນບໍ່ໄກ່? ຢ່າໃຫ້ກັນເດີ ໃຈເຢັນໆເດີ. ສອງໄອ້ນ້ອງນີ້ ມັນຮ້ອນເດ້ ບໍ່ມີກວ່າ ມັນຮ້ອນເດ້ ຄັນຊິຖ່າຍກໍຖ່າຍໃກ້ໆ. ສະບາຍດີເດີ. ມັນຮ້ອນແລ້ວມັນບໍ່ມີນ້ຳບໍ່? ຊິເອົານ້ຳ ກິນບໍ່ນ້ຳ? ນີ້ ນ້ອງເດີມເຮັດເອງພີ່ນ້ອງ. ບໍ່ເຈັບນີ້ ຂໍໂທດຫຼາຍໆພີ່ນ້ອງ ຈັບກ້ອງໃຫ້ບໍ່ຝົນ. ຫວັງວ່າ FC ຄົງເຂົ້າໃຈ ຢູ່ບໍ່ເປັນ ຈັກຊອຍ ວຽກເບົາ. ມາເບິ່ງຊິງັດເບິ່ງ. ມາຊ່ວຍນ້ອງ ໄດ້ນັ່ງພັກຜ່ອນຮອດແດດ. ໜັກເດ້ໄມ້ອັນນີ້ ໄຫວບໍ່? ໄດ້ບໍ່? ນີ້ບໍ່? ໄປເລີຍບໍ່? ໄທ ທາງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເດີ. ອອກເດີ ເດີ. ຂາດເດີ ຂາດເດີ. ຫ້ວຍ ງຽງ ງຽງເດ້. ເປັນຫຍັງລູກເນາະ ເບິ່ງ ອອກເດີ. ວ້າ ເຊົາໄປ ດຽວ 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 ຫຼືວ່າໃສ່ກຳລັງ ອ່ອນແອນ ອ່ອນແອນ ເຊົາມາແລ້ວ ອອກຕິເລີຍເນາະ ນີ້ ນີ້ ເຊົາ ນີ້ເນາະ ເຊົາເລີຍ ອອກເລີຍ ແມ່ນ ອອກກ່ອນເອື້ອຍ ຈັບດີເດີ ເພິ່ງໄດ້ ເອົາອອກເລີຍທີນີ້ ມັນຈະ ເອົາອອກແຕ່ຫີນ ນີ້ຫີນ ບໍ່ອອກບໍ່ໄດ້ດອກເນາະ ມັນງັດກັບຕົວຄືເກົ່າອີກ ຕົວໃດ? ງັດກັບນີ້ ຈັບທາງນີ້ ເອົາ ບໍ່ເປັນຫຍັງ ເບິ່ງທາງນີ້ ວ້າຍ ໂອ້ໂຫ ຕະປູສິບ ງັດເອົາເບິ່ງ ບໍ່ພົນ ໃກ້ແລ້ວ ເບື້ອງພຸ້ນອີກ ເບື້ອງນ້ອງເດີມ. ບໍ່ ມີແຕ່ວ່າຈັ່ງຊີ້ບໍ່ ໄອ້ພຸ້ນ ເອົາອອກກ່ອນ. ແມ່ນ ຕົວໃດ ທາງກາງ ມີແຕ່ເອົາກາງກ່ອນ ແລ້ວກໍເອົາລົງ. ເດີ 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 ມາ ນ້ອງເດີມ. ເຮົາບໍ່ຮູ້ແລ້ວຕົວໃດ. ກໍເຄິ່ງແລ້ວເນາະ ໃນຊ່າງ ຕອນນີ້ເຮົາເມົາເທົ່ານັ້ນນະ ແຕ່ຊິແຍກບໍ່ຮູ້. ໂອ້ ໂອເຄ. ນ້ຳໜັກລົງເລີຍບັດນີ້ 80. ຈາກ 70 ເຫຼືອ 65. ເທົ່າໃດອີກບັດນີ້ ນີ້ບໍ່? ນີ້ກໍ ຢ້ານມັນລົ້ມ. ບໍ່ ເອົາວິວຕົວນັ້ນກ່ອນ. ເທົ່າໃດ? ນີ້ເບິ່ງຫັ້ນກ່ອນ. ນີ້ບໍ່? ເອີ ແມ່ນ ຕໍ່ກັນ ຕໍ່ກັນ ແບບຊິເອົາລົງເລີຍ. ໄດ້ບັດນີ້ ລົ້ມເລີຍເດ້ ລົ້ມເລີຍ. ຮະ ເອົາອອກກໍໄດ້. ບໍ່ ບໍ່ລົ້ມດອກ. ບໍ່ລົ້ມຕົວນີ້. ເອົາອອກເລີຍກໍໄດ້ ວີຕົວນີ້ ເອົາເລີຍກໍໄດ້. ລົ້ມໄປມີ ວີຕົວນີ້ລະຍັງ ບໍ່ມີຜູ້ຊິຄຶ່ງເດ້ທາງນີ້. ເອົາເລີຍ ເອົາເລີຍ ອອກເລີຍ ເອົາເລີຍ. ນີ້ເນາະ. ເອົາເລີຍຕົວນັ້ນ. ອອກເດ້. ຈັບ ເອີ ເອົາໄປເລີຍເສົາຕົວນີ້. ເຈົ້າ ໄດ້ບໍ່? ນ້ອງເດັ່ນແບກ ບໍ່ ຊາຍຕິໄປດຶກບົນເສົາຫັ້ນ. ບໍ່ ເອົາລົງກ່ອນ ຕອກອອກ. ເອົາມັນລົ້ມ ເອົາລົ້ມປະຊື່ໆນະ. ນີ້ ໄປທາງສະໜິດພຸ້ນ. ເອີ ເອົາລົງທາງພຸ້ນ. ທາງນີ້. ເອີ ຖອຍ ຖອຍ ປະເລີຍ. ໂອເຄ ໂອເຄ ປະກ່ອນກໍໄດ້. ເອີ ນ້ອງເລີຍຈ້ະ ນ້ອງຊາຍນ້ອງເດີມ. ແມ່ນ ນ້ອງຊາຍຂອງນ້ອງເດີມ. ບາງເທື່ອກໍລຸ້ນດຽວຈັກ ສ່ຽວກັນເລີຍ. ຈັກປີ? 18 18 ຊູຊີກັນແຫຼະ ສ່ຽວກັນໄດ້. ເທົ່າໃດອີກ? ນີ້ບໍ່? ທາງຂ້າງນີ້ບໍ່? ເອີ ຕົວໃດ? ຕົວນີ້ບໍ່? ບໍ່ ບໍ່ ຕົວໃດ? ທາງຕົວນັ້ນເລີຍເຫລອ? ນີ້ບໍ່? ເອີ ຕົວນັ້ນ ທາງອອກເລີຍເຫລອຕົວນັ້ນ? ຕອນນີ້ຈັບ. ເອີ ໂອ້ ກູຢາກຈະຢຽມເດ້. ເບິ່ງ ຕົວນີ້ອີກບໍ່? ບໍ່ ພາກ່ອນ ບໍ່ ຄົນ ຕົວໃດ? ນີ້ໆ ມາເອົາອອກຕົວນີ້ນີ້. ຕົວນີ້ບໍ່? ເອີໆ ນີ້ໆ ບ່ອນບ່າວຊາຍຈັບນີ້ ຈັບວີກາງຫັ້ນ ເອົາລົງວີກາງກ່ອນ. ນີ້ບໍ່? ເອີ ເອົານີ້ອອກບໍ່? ນີ້ໆໆ ຈັບເສົາຫັ້ນ. ຈັບເສົາຕົວນັ້ນ. ບໍ່ໜັກດອກ. ເອີ ເອົາລົງເລີຍ ວີກາງ. ລອງບໍ່ໄດ້ຕິ. ປະເລີຍເບິ່ງພຸ້ນ ປະເລີຍເບິ່ງພຸ້ນ ບໍ່ເປັນຫຍັງດອກ. ປະເອົາກ່ອນ ປະ ປະເບິ່ງພຸ້ນ. ໄປເອົາຕົວນັ້ນລົງ. ເອີ ຕົວນີ້ ເອົາລົງວີກາງນີ້. ເອີ ນີ້ກໍຈະວ່າສ້າງເຮືອນເນາະ. ເອີ ອອກແລ້ວບໍ່? ເບິ່ງ ເບິ່ງ ອອກແລ້ວບໍ່? ບໍ່ມີ. ໃຫຍ່ລາວ. ເອົາລົງເລີຍ ຕົວນີ້ບໍ່ຕ້ອງຈັບ. ເອົາລົງເລີຍກໍໄດ້ເຈົ້າຫັ້ນ. ລົງເລີຍບໍ່? ເອີ ຄ່ອຍເດີ. ປະເລີຍ ປະເລີຍລະ. ນີ້ເນາະ ມີແຕ່ທາງບຸນນີ້ອອກແລ້ວກໍຫຍັບອອກເດີ ບໍ່ຄ່ອຍຄຶ່ງນີ້. ອອກເບິ່ງເຈົ້າ. ເອົາເລີຍ. ໂອເຄ ໃຫ້ຫຍັບອອກບັດນີ້. ອອກເດີ. ເອົາລົງເລີຍ. ອອກເລີຍ ອອກເລີຍ ອອກເລີຍ. ອັນນີ້ໄດ້ບັດນີ້. ຈະເອົາລົມເລີຍໄດ້ນີ້. ອ້າວ ລົມເລີຍ. ເອີ ຮຽບຮ້ອຍພີ່ນ້ອງ. ນີ້ບັດແລ້ວນັ້ນນີ້. ແລ້ວຄືສະບາຍເນາະ ແຕ່ຈິງແລ້ວເອົາຈົນ ກໍບໍ່ໄດ້ຊ້ຳ ແຕ່ວ່າຄົນເນີ ເພື່ອໃຫ້ຂະຫຍອຍນະ. ຕັບໃຫຍ່ສຸດ. ໂອ້ ກ້ອງເຮົາບໍ່ ຄິດວ່າເຂົາກໍເດີນຫາເບິ່ງທີ່ໃສມາ. ຕົກໃຈບໍ່? ເອົາມານ້ອງ ບໍ່ເຈັບ. ໂອ້ ນ້ຳເຈົ້າບໍ່ຄິດວ່າບໍ່ເຈັບ ເອົາໄປອີກ. ໂອ້ ພໍດີລະ. ຮຽບຮ້ອຍເນາະ. ນ້ອງເດີມ ໂພນ ປ້າຍ ໄປຈັບເອົາມາຫັ້ນໄປ. ຈັ່ງໃດບໍ່ມີປ້າຍໄດ້ ໃນບ້ານບໍ່ໃຫ້ຢູ່. ໄປເຮືອນ ໄປເຮືອນ ຄົນເຖື່ອນແລ້ວເພິ່ນຊິວ່າ. ຕະປູເປີດອັນນີ້ກ່ອນ. ເຫຼັກງັດນຳມັນໃຫຍ່ຄັກ. ປ້າເຫຼັກໄປເຮືອນ. ກັບປາຍເງິນ ພໍດີເປະເລີຍເດ້ນ້ອງເດີມ. ອ້າວ ໄປໃສເລີຍ? ແມ່ນບໍ່? ເສຍໄປໃສເລີຍ? ຮະ? ເປະເລີຍເດ້ນີ້ ບ່າວຝົນ. ບໍ່ໃຫ້ມັນແຕກ ພຸ້ນ ພຸ້ນ ເບື້ອງພຸ້ນ ງັດໄປພຸ້ນ ເອີ ມັນຈັ່ງບໍ່ຖືກປາຍ. ໂອ້ຍ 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 ລະວັງເຫຼັກຕະປູ. ຮຽບຮ້ອຍບັດນີ້ເນາະພີ່ນ້ອງ ທາງທີມ ແລ້ວໝົດ. ມີແຕ່ ໄມ້ນ້ອງເດີມເດີ. ແມ່ນ ອັນໄມ້ກອງຢູ່ນີ້ ຈູດຢູ່ນີ້ກໍໄດ້. ຈູດຍິນບໍ່? ໂດຍ ໂດຍ. ຈູດຕົວນີ້ ດັງໄຟຕອນເຊົ້ານີ້ ຕົວນີ້ເກັບໄດ້ ໃສ່ກະສອບຍິນບໍ່? ໂດຍ. ເອົາໄວ້ເດີເວີຍ ດັງຟືນ ຫາຟືນຍາກເດ້. ບໍ່ໄດ້ງ່າຍເດ້ ຖ່ານນີ້ 30-40 ພັນພຸ້ນສອບໜຶ່ງ. ນີ້ເພິ່ນໄປຫາກັບເອື້ອຍເພິ່ນພຸ້ນເດ້ ທົ່ງຫວາຍ ທົ່ງຫວາຍ ໄກເຄືອ. ໂອ້. ເອີ ເພິ່ນໄປເດ້. ແມ່ນແຫຼະ ແຖວນີ້ແຮ່ງຫາຍາກຢູ່ເນາະ. ນີ້ແຫຼະ ຫາຫີນ ຮະ ຟືນນີ້ເດ້ດັງ ມາຊື້ສອບ ພີ່ນ້ອງເອີຍເນາະ. ສະບາຍເດີ. ເດີ ສະບາຍ. ສອງຄົນ ຄັນວ່າຊື້ຖ່ານກໍຖ່ານສອບໜຶ່ງ 20 ປາຍພັນເດ້ ສາວພຸກເນາະ. ແມ່ນ 20-30 ພຸ້ນລະ. ນີ້ເນາະ ເດ້. ທີແລກນີ້ເນາະ ໝົດເລີຍທີມງານ ມີແຕ່ບ່າວຕູນ ຄະລັນ ບໍ່ໄດ້ມາ ອອກມາບໍ່ໄດ້. ອັນນີ້ຕໍ່ໃຫ້ນ້ອງຊິ. ເດີ ເດີ ໄດ້ເດີ. ຕ້ອງໄດ້ໄປຊື້ອັນນີ້ກ່ອນຈ້ະນະ. ໄປຊື້ຈັກໜ້ອຍ. ຕັດອອກກ່ອນ. ຕັດຕໍ່ ຫຼືບໍ່ ໂອ້ ມື້ໜຶ່ງກໍເນາະ ຖອດອອກເລີຍເນາະ. ຖອດອອກມື້ໜຶ່ງ. ໃສ່ກາວບໍ່? ໃສ່ແຕ່ກາວນີ້ ກາວນີ້ ນ້ອງເດັ່ນເຮັດ ກາວເດັ່ນໄດ້ເປັນກາວ. ອໍ ກິນແບບເຈັບຄໍ. ຂອບໃຈຫຼາຍ. ມື້ໃດຊ່າງດຳເນີນມື້ນີ້ອ້າຍ? ຕາມເບິ່ງນະ ແຈ້ງວ່າມື້ອື່ນນີ້ ເພິ່ນວ່າມື້ອື່ນ ແຕ່ວ່າເພິ່ນຢ້ານບໍ່ໄດ້ເຮັດມື້ອື່ນ ເພິ່ນຊິລົງເມືອນັ້ນກ່ອນເພິ່ນວ່າ. ອໍ. ແຕ່ວ່າອ້າຍຊິສັ່ງມື້ອື່ນ. ອໍ ອ້າຍຊິໄປສັ່ງເຊົາ. ສັ່ງຕົວໃດຫັ້ນແຫຼະ ຊິຖາມປຶກສາທາງທີມງານນັ້ນແຫຼະ ຖາມທາງແມ່ເພິ່ນແດ່ນະວ່າ. ໂດຍ ໂດຍ ໂດຍ. ໄດ້ເອົາເສົາປູນເລີຍບໍ່ ຊື້ເສົາແບບເທເອົານະ. ໂດຍ. ເອີ ເຮົາເທກະໃຫ້ເພິ່ນເທເລີຍ ເພາະວ່າເພິ່ນໄລ່ໝົດເດ້ ເຫຼັກອີ່ຫຍັງ. ໂດຍ. ແລ້ວກໍເພິ່ນວ່າຈ້າງເພິ່ນກະແບບໃດ ແມ່ເພິ່ນບອກ ເພາະເຮົາກໍບໍ່ໄດ້ຖາມອ້າຍແດງລະອຽດເດ້ ເພາະວ່າທາງແມ່ພິມກັບອ້າຍແດງເດ້ເວົ້າລາຍລະອຽດຫັ້ນນະ. ຈ້າງອີ່ຫຍັງ ຄ່າສ້າງຄ່າຫຍັງ ແລ້ວກໍຄ່າເຮັດອີ່ຫຍັງແບບໃດແບບໃດເດ້. ມີແຕ່ທາງແມ່ພິມເພິ່ນເວົ້າຫັ້ນນະ ທາງອ້າຍກໍທັນຮູ້ຫັ້ນນະ ວ່າຊິເຮັດແບບໃດ. ໂດຍ. ກໍເລີຍວ່າຊິຖາມເພິ່ນຕອນແລກ ຖາມທາງແມ່ເພິ່ນວ່າໃຫ້ເຮັດແບບໃດນະ ໃຫ້ທີມງານເຮົາຊ່ອຍ ໃຫ້ເຮັດແບບໃດແບບໃດນະ ມັນຊິເປັນ. ຖ້າວ່າມີແຕ່ວ່າເຮົາມານີ້ກໍຈັກຕົວໃດເຮົາກໍບໍ່ຮູ້ເດ້ ເຮົາບໍ່ຮູ້ວ່າ ເອີ ຊິຕົວໃດຕົວໃດ ຊິວາງຕົວໃດເຮົາກໍບໍ່ຮູ້ແມ່ນບໍ່? ໂດຍ. ເພາະເຮົາບໍ່ຮູ້ວ່າແບບເຮົາເຮືອນຄົວເດີມແບບໃດແບບໃດເດ້ ວ່າຊິເຮັດແບບໃດນະ ຕາມແມ່ເພິ່ນບອກ. ຫຼືວ່າຍ່າງຕົວນີ້ລົງບໍ່? ລົງຕົວນີ້ບໍ່? ຮະ? ຍ່າງຕົວນີ້ບໍ່? ບໍ່ຮູ້ຄືກັນ. ຍ່າງຕົວນີ້ບໍ່ໄດ້ແລ້ວນີ້ ຕາມທີ່ ຄຸງກໍ ໄດ້ຍ່າງແຕ່ພຸ້ນຄືເກົ່າ. ມັນເຈາະບ່ອນນີ້ໄດ້ອີກ ແຕ່ເຮົາບໍ່ໄດ້ເຈາະຕິ ເຮັດແລ້ວແລ້ວເລີຍແມ່ນບໍ່? ສຳປະຕູນີ້ເຈາະ. ນີ້ກໍເຈາະກໍໄດ້ນີ້ ເຈາະ ໄອ້ແດງເຈາະໃຫ້ກໍໃສ່ປະຕູ ເປັນຫຍັງ ກໍລົງມາເລີຍ ລົງໃສ່ນີ້ປຶບກໍນີ້ເປັນປະຕູບ່ອນເຂົ້າມາເລີຍ ພ້ອມເອົາດິນເຂົ້າກໍປະມານນີ້ແຫຼະ ປະມານ 20 ເນາະ ບໍ່ເປື້ອນ ເອົາໄປເທເລີຍ ຕາມພື້ນນີ້ເປື້ອນເດ້ ນ້ຳໄຫຼເຂົ້າ ເອົາຂຶ້ນອີກ ນີ້ສູງໆ ນີ້ ຕົວນີ້ຄວັດໃຫ້ເປັນຫ້ອງ ບໍ່ໃຫ້ຈ້ຳປານໃດໃສ່ຫ້ອງນ້ຳ. ໄອ້ແດງວ່າຊິເຮັດຈ້ຳເລີຍ ບໍ່ໄດ້ ຈ້ຳເລີຍເນາະ. ປະມານນີ້ເນາະ ພໍ່ຝົນ ປະມານເຮົາຍ່າງໄດ້ນະ ສ່ຳນີ້ເນາະ. ເຫັນໄໝ ພໍລະໄມໄດ້ນະ ທີ່ເຮົາຢາກໄວ້ນັ້ນໄວ້ນີ້ ໄວ້ຟອກໄວ້ພື້ນໄວ້ຖ່ານກໍໄດ້. ສຳເລັດເນາະ. ສຳເລັດ ມີແຕ່ວ່າມື້ໃດທີ່ວ່າ ປະສານກັນ. ແມ່ນ ໃຫ້ອ້າຍໂທຫານ້ອງກໍໄດ້ ເພາະວ່ານ້ອງກໍຊິວ່າແນວໃດ ບໍ່ຮູ້ຫັ້ນນະ ກ່ຽວກັບເຮືອນກັບຊານຫັ້ນນະ. ອ້າຍນົງພຸ້ນແຫຼະ ປຶກສາກັນນະ. ປຶກສາກັນ ໂທຫານ້ອງໆ ຫັ້ນ. ຊິເອົາຕີນເສົາ ຖ້າວ່າໝູ່ບໍ່ມາສົ່ງ ເຮົາກໍເອົາລົດພໍ່ພົນ ເພິ່ນໄດ້ເນາະ ມາແກ້ວນີ້ ເພິ່ນຊິມາສົ່ງຢູ່ຕິ. ຢູ່ໃສ? ເພິ່ນໂທຫາສ່ຽວກໍຊິເອົາມາສົ່ງຢູ່ດອກ. ເອີ ຢູ່ຈຸລານີ້ບໍ່? ຢູ່ກັບກາເຟ ມາສົ່ງຢູ່ດອກ ສີ່ເສົາກໍໄດ້ ຫົກເສົາເພິ່ນກໍມາສົ່ງ. ແຕ່ວ່າທາງແມ່ເພິ່ນຊິເອົາແບບໃດນະ ເຮົາ ໂດຍ. ທາງອ້າຍຊິປະສານເບິ່ງຕອນແລງ ຖາມເພິ່ນລະອຽດ ແລ້ວກະແຈ້ງງົບເງິນສັ່ງແກ່ເນາະ. ຄວັນກົມແລ້ວພີ່ນ້ອງເອີຍ. ອັນນີ້ນະ ດັງຕົ້ນພື້ນບັກໃຫຍ່ໆນີ້ແຫຼະ ຜ່າປົວໆ ເອົາຕົວນັ້ນແຫຼະ ແມ່ນບໍ່? ແມ່ນ. ເຮັດແນວໃດຕໍ່ບັດນີ້? ແລ້ວເລີຍ ແລ້ວແລ້ວ ມີແຕ່ກັບຫັ້ນແຫຼະ. ນ້ອງເດີມມີຫຍັງຢາກ ໂດຍ ຂອບອົກຂອບໃຈທີມງານເບິດທຸກຄົນເດີ ທີ່ມາຊ່ອຍມ້າງນ້ອງເດີມຈົນແລ້ວ. ຂອບອົກຂອບໃຈຫຼາຍໆເດີທຸກຄົນ. ຂໍໃຫ້ສຸຂະພາບແຂງແຮງເດີ ລ່ຳໆລວຍໆ ຕະຫຼອດປີຕະຫຼອດໄປເດີ ສາທຸ. ໂດຍ ໂອເຄ ຂອບໃຈທີມງານເບິດທຸກຄົນ. ໂດຍ ພີ່ນ້ອງ ຮຽບຮ້ອຍ ຖືວ່າຕອນນີ້ທາງທີມງານເຮົາກະໄດ້ມ້າງເຮືອນນ້ອງເດີມເປັນທີ່ຮຽບຮ້ອຍ ແລ້ວກະທາງອ້າຍນົງ ແລ້ວກະທີມງານເບິດທຸກຄົນ ໂດຍ ມາຊ່ອຍທາງນ້ອງເພິ່ນ ແລ້ວກະມື້ອື່ນມື້ຮື ຈັ່ງວ່າກັນ ຈັ່ງວ່າກັນ ຖືວ່າທາງຊ່າງແດງເພິ່ນກະຊິໄດ້ ຫຼືວ່າແນວໃດກະຖ້າລຸ້ນໄປພ້ອມກັນເນາະ. ຢ້ານແຕ່ມັນເກີດກັບເບົາຕູນເດ້ ແຕ່ເບົາຕູນກໍປະມານສີ່ມື້ຫ້າມື້ແຫຼະເນາະ. ໂອເຄ ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ວ່າເຮັດທຸລະກິດການງານອັນໃດ ຂໍໃຫ້ລາບລື່ນ ໃຫ້ປະສົບຜົນສຳເລັດໃນທີ່ການງານຕ່າງໆເດີ ສາທຸ. ໂອເຄເນາະ ພີ່ນ້ອງ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ຂໍພົບກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.